ໄປ ເຮີ້ຍ ຫຍ້າສາມຊ່າຫັກ ເຮີ້ຍ ຫຍ້າສາມຊ່າຫັກ ຫຍ້າສາມຊ່າຫັກ. ປາດ ເຮັດໃຫ້ລົດ ບໍ່ມີລົດໄດ້ຫັ້ນເນາະ. ປາດ ມັນໜັກໃບມັນທຸກຄົນ. ນີ້ ພໍ່ມຶງໄປບໍ່ໄດ້ ທ່ອນໄມ້ກຳລັງຊິໄປວຽກພີ່ນ້ອງ. ໃຜແຕ່ບໍ່ມີລົດໄດ້ຫັ້ນ. ປາດ ນະ ຫັກລົງມາເບິດ. ໃຜແຕ່ບໍ່ມີລົດໄດ້ຫັ້ນນະ ມັນໜັກໃບມັນນີ້ເດ້ ວ່າຊິຮ້ອນລົງຢູ່ພີ່ນ້ອງເອີຍ ມັນໜັກໃບມັນໂພດນີ້. ປາດ ທຸກຄົນ ເຮີ້ຍ ໃຜແຕ່ບໍ່ມີລົດໄດ້ຫັ້ນເນາະ. ທ່ອນໄມ້ກຳລັງຊິໄປການ. ເຮັດແນວໃດບາດນີ້ນະ? ຫັກທັບທາງພໍ່ວັນໃໝ່ເລີຍເດ້ ເຫັນເດ້. ລາວກຳລັງຊິໄປການທຸກຄົນ. ມັນໜັກໃບມັນ ເອົາຜ້າມາຮ້ອນອອກ ເຮີ້ຍເອີຍ ມັນໜັກໃບມັນ. ຄົນເຊົາແລ້ວເອົາຜ້າມາຮ້ອນອອກ. ນີ້ເດ້ ມັນໜັກໃບມັນທຸກຄົນ. ມັນງ່າຍໃຫຍ່ ຈັກເຮັດແນວໃດ. ມີແຕ່ແກ່ໄປພຸ້ນນັ້ນແຫຼະເຮີ້ຍ. ຫຍ້າສາມຊ່າຫັກ ພີ່ນ້ອງ ບໍ່ໄດ້ມີລົມດອກ ແຕ່ວ່າມັນໜັກໃບມັນ ໃບມັນໜາໂພດ ວ່າຊິຮ້ອນອອກຢູ່ ວ່າຊິຮ້ອນລົງຢູ່ ມັນໜັກໃບນີ້ນະ ນີ້ນະ ນີ້ນະ ມັນໜັກໃບມັນ ເຫັນບໍ່ ໃບມັນໜາ. ສາວຈິວວ່າຊິຕັດຮ້ອນອອກຢູ່ ກໍເລີຍຫັກແຫຼະນີ້ ໄດ້ບໍ່? ເອົາໜຶ້ງໄປທາງພຸ້ນຕິເຮີ້ຍ ພໍດີແລະປຽກເບິດ ອາຊິໄປການ ແກ່ໜຶ້ງໄປບໍ່ໄດ້ບໍ່? ໂອ້ຍ ຈ້ອງຊິຂາດ. ໂອ້ຍ ໄມ້ຊິໄປການ ຜັດງ່າສາມຊາ ບັດຫັກທັບທາງ ຫັກທັບທາງພໍດີໂລດ. ຮະ? ແມ່ນຫຍັງ? ບໍ່ຈັກເຮີ້ຍ. ເຈົ້າຊິໄປບັດຫັກທັບທາງເຈົ້າ. ແຕ່ລະມື້ຄືບໍ່ຫັກຊະ? ມັນໃບມັນໜາເນາະ. ໃບມັນໜາແຮງຫວາ. ໂອ້ຍ ແມ່ນຫຍັງເນາະອັນນີ້. ຮົ່ວເບິດຖຽງນານີ້ກະນ້ອງໄທກ້າເບິ່ງນີ້. ມາ ຢ່າຫຼິ້ນ ຢ່າຫຼິ້ນ. ຖຽງນາຮົ່ວນີ້ ນີ້ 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 ຮົ່ວເບິດນີ້ ນີ້ ຍອດປັບໆ. ມາ ມາ ມັນຊິປຽກນະ. ມີແຕ່ໝ່ອງຮົ່ວ ມັນຫັກທັບທາງ ປຽກ ມັນຜ່ອຍເນາະ. ຂ້ອຍວ່າຢາກຮ້ອນອອກຢູ່ ມື້ນະຂ້ອຍຂຶ້ນຮ້ອນ ມັນຂຶ້ນບໍ່ໄດ້. ງ່ານີ້ນະມັນໜາ ມັນໜັກ ໃບມັນໜາໂພດ. ເບິ່ງແດ່ ຫັກທັບທາງທ່ອນໄມ້ຊິໄປການລຽບຮ້ອຍນີ້. ເຮັດແນວໃດບາດນີ້ເຮີ້ຍ? ໂພນ ດີດຕາຊະເດີ. ມັນຜ່ອຍຄືຫຍັງນີ້ ງ່າມັນນະ. ງ່າມັນບໍ່ນະ ອັນນັ້ນງ່າມັນຜ່ອຍໆ. ຝົນແຮງກະແຮງເລີຍແຫຼະພີ່ນ້ອງເອີຍ. ມາ ສະບາຍດີພີ່ນ້ອງປ້ອງປາຍ ກາບສະບາຍດີທຸກຄົນ. ສະບາຍດີເດີຈ້າ ຕອນສາຍໆເນາະ. ຝົນ ໂອ້ຍ ໄທກ້າເອີຍ ຈັກແມ່ນຊິສັງເດ້. ຝົນມາອີກແລ້ວທຸກຄົນເນາະ ບ້ານນາຜາສຸກ ຝົນຕົກອີກແລ້ວທຸກຄົນຈ້າເນາະ. ກໍບໍ່ໄດ້ອາບນ້ຳເໝືອນເດີມເໝືອນເຄີຍທຸກຄົນ ເພາະວ່າຝົນຕົກໄປອາບນ້ຳບໍ່ໄດ້. ພີ່ນ້ອງເອີຍ ຢ່າວ່າຊັ້ນວ່າຊີ້ເດີ. ໜ້າສົດໜ້າຫຍັງກໍເບິ່ງກັນແດ່ ບໍ່ໄດ້ແຕ່ງໜ້າແຕ່ງຕາ ບໍ່ໄດ້ສວຍຫຼູຫຼາໝາເຫົ່າ ກໍເບິ່ງໃຫ້ແດ່ເດີທຸກທ່ານເນາະ. ບັນຍາກາດຝົນຕົກແລ້ວກະ ອັນນ່າ ຫັກ ງ່າສາມສາຫັກເນາະ ຫັກຕັນທາງທ່ອນໄມ້ ທ່ອນໄມ້ລາວຊິໄປການໄປວຽກລາວນະ ພໍດີງ່າສາມສາຫັກ ງ່າສາມສາຫັກຕັນທາງລາວທຸກຄົນ. ໄປໄດ້ຢູ່ບໍ່ລະບາດນີ້? ຕົກແຮງອີ່ຫຼີໃດ໋ພີ່ນ້ອງເອີຍ. ປ້າດ ທຸກຄົນ ຝົນກໍຝົນແທ້ໆ ພີ່ນ້ອງເອີຍ. ຝົນດີຂະໜາດ ຢ້ານແຕ່ຄັນນາແຫຼະຂາດ. ຢູ່ກັບນ້ອງໄທກ້າສອງຄົນມື້ນີ້ພີ່ນ້ອງ. ນ້ອງນາເບຍໜ້າຈະມາບໍ່ໄດ້ ເພາະວ່າຝົນຕົກ. ນ້ອງນາເບຍ ນ້ອງອອນໃໝ່ໜ້າຈະບໍ່ໄດ້ມາ ມື້ນີ້ຝົນຕົກທຸກຄົນເນາະ. ໜ້າຈະຢູ່ກັບພໍ່ຫຼືກັບແມ່ນັ້ນແຫຼະ ເພາະວ່າຝົນຕົກລາດເຊົ້າ ຄົນໄປວຽກໄປການພີ່ນ້ອງເອີຍ. ຂີ່ລົດຈັກລົດຫຍັງໄປກະ ມັນກະລຳບາກໃນການເດີນທາງເນາະທຸກຄົນ ເພາະວ່າສາວບີຂີ່ລົດຈັກໄປການ ແລ້ວກະຝົນຕົກແຮງແບບນີ້ກະໜ້າຈະໄປບໍ່ໄດ້ນະ ຄິດວ່າເນາະ. ຝົນແຮງອີ່ຫຼີໃດ໋. ຢ່າໄປເດ້ ຢ່າລົງເດ້ ຝົນເດ້ ຝົນແຮງເດ້ ຢ່າລົງເດ້. ປຽກເບິດ ໄປບໍ່ໄດ້ບໍ? ມັນຫັກທັບທາງລາວລຽບຮ້ອຍນີ້. ຮະ? ເອົາຜ້າມາຖາງຊ່ອຍພໍ່ປະ ຫຳປະ. ກະງ່າມັນໜາຫັ້ນນະ ແຖວນີ້ກໍຊິຮ້ອນອອກທຸກຄົນ ນີ້ແຖວນີ້ ຮ້ອນອອກເບິດແລ້ວນີ້ ມັນຊິ ຢ້ານມັນຫັກ ງ່າມັນໜາໂພດ ເບິ່ງກວ່າ ມັນເລີຍຫັກຊະເດ. ປັນໜອງນ້ຳອີກແລ້ວທຸກຄົນ. ນ້ອງໄທກ້າຢາກລົງຫຼິ້ນນ້ຳນີ້ຕອນນີ້ ຫັ້ນເດ້ ຢາກລົງຫຼິ້ນນ້ຳນີ້ ເຫັນບໍ່? ນ້ອງໄທກ້າຢາກລົງຫຼິ້ນນ້ຳອີກແລ້ວທຸກຄົນ. ເຫັນໜອງນ້ຳເພິ່ນວ່າ ເບິ່ງ ຝົນກໍຝົນແທ້ທຸກຄົນຈ້າ. ໂອເຄທຸກຄົນເນາະ ສຳລັບມື້ນີ້ຈິ້ວກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນເດີທຸກຄົນເອີຍ. ມື້ນີ້ກໍບໍ່ມີຫຍັງຫຼາຍເນາະ ບັນຍາກາດຝົນຕົກພີ່ນ້ອງເອີຍ ຢູ່ບ້ານໄຮ່ບ້ານນາເນາະ. ຈັ່ງໃດກໍຝາກກົດໄລກົດແຊເປັນກຳລັງໃຈໃຫ້ຄອບຄົວຈິ້ວແດ່ເດີພີ່ນ້ອງເອີຍ. ພົບພໍ້ກັນຄລິບໜ້າຈ້າທຸກຄົນຈ້າ. ພໍ່ໃໝ່ກຳລັງຊິໄປການ ພໍດີງ່ານີ້ຫັກທັບ ນີ້ ງ່າຊ້ຳສາໄປໄດ້ບໍ່ລະຮະ?